went to travel ປາກຊ່ອງ. Where are going in ປາກຊ່ອງ? Please follow trip us. Let's go! ໄປກັນ. Holding me back, gravity's holding me back. I want you to hold out the palm of your hand. Why don't we leave it at that? Nothing to say when everything gets in the way. Seems you cannot be replaced, and I'm the one who'll stay. Oh, in this world, it's just us. A few moments later. ຕອນນີ້ເຮົາກໍເຂົ້າມາຮອດທາງເຂົ້າປ້າຍນ້ຳຕົກຕາດຟານແລ້ວ ແລະ ພວກເຮົາກໍຈະພາທຸກຄົນເຂົ້າໄປເບິ່ງນຳກັນເລີຍ. ເລື່ອງຈະເປັນຈັ່ງໃດນັ້ນ ຕິດຕາມຄລິບພວກເຮົາໄປນຳກັນເລີຍ. I got my head out the sunroof. I'm blasting our favorite tunes. I only got one thing on my mind. Okay, now we have arrived at ຕາດຟານ Resort. ກ່ອນອື່ນພວກເຮົາກໍມາຮອດຕາດຟານແລ້ວເນາະ ແລ້ວເຮົາກໍຈະໄດ້ໄປຊື້ປີ້ເຂົ້າຊົມຕາດຟານ ນ້ຳຕົກຕາດຟານກ່ອນ. ເຊິ່ງປີ້ຈະມີສອງລາຄາ ຄື ກໍຄືລາຄາ 5,000 ກີບສຳລັບຄົນລາວ ແລ້ວກໍ 20,000 ກີບແມ່ນສຳລັບຄົນຕ່າງປະເທດ. เฮ้ย แล้วทำไมสวยจังอ่ะคนเนี้ย เขาเป็นนางแบบเหรอ ເປັນນັກຮຽນມາຖ່າຍຄລິບສົ່ງອາຈານ ເສັງສອງ. ເອົ້າ ຊື່ຫຍັງ ຄືສວຍແທ້? ແບ ສວຍນະ. ເອີ ໂອເຄ ໂອເຄ. ຍ່າງມາເລີຍ ຍ່າງມາເລີຍ. ນີ້ເຮົາກໍມາຮອດປ້າຍສະບາຍດີຕາດຟານຣີສອດແລ້ວເນາະ. ແລ້ວເປັນບ່ອນທີ່ວ່ານັກທ່ອງທ່ຽວມາຖ່າຍຮູບເນາະ. ມາຖ່າຍຮູບກັນ. ຕອນນີ້ເຮົາກຳລັງຊິໄປໃສເນາະ? ເຮົາຈະລົງໄປເບິ່ງນ້ຳຕົກຕາດຟານ. ເຊິ່ງໃນກຸ່ມເຮົາກໍຈະມີສີ່ຄົນ ມີສອຍ ຈຽມພອນ ກະຈັນທະພອນ ກະພອນທິບ. ເອົ້າ ແລະຕອນນີ້ເຮົາກໍມາຮອດປ້າຍພະແນກຕ້ອນຮັບແລ້ວເນາະ. ເຊິ່ງປ້າຍຂອງເຮົາກໍຈະມີບ່ອນບອກທາງໃຫ້ໄປ ບໍ່ວ່າຈະເປັນຮ້ານອາຫານ, ຈຸດຊົມວິວ, ຣີສອດ, ສະລິງ, ຫ້ອງນ້ຳ, ຮ້ານກາເຟ ແລະເຮົາກໍຈະພາທຸກຄົນໄປນຳກັນເລີຍ. ໄປ ໄປ. ມາຣີວິວຮ້ານອາຫານຕໍ່ເລີຍ. ໂຕນີ້ກໍຈະເປັນຮ້ານອາຫານຂອງນ້ຳຕົກຕາດຟານຂອງເຮົາ. ບ່ອນນີ້ກໍຈະເປັນເຄົາເຕີ ແລະ ມີນ້ຳອາຫານໃຫ້ເລືອກຫຼາຍຢ່າງ. ໂຕນີ້ກໍຈະເປັນຮ້ານອາຫານທີ່ເຮົາກຳລັງສ້າງຂຶ້ນໃໝ່ ແລະ ຈະເປີດໄວໆນີ້ເດີ. ຖ້າຕິດຕາມເລີຍ. ແລະ ອ້ອມຂ້າງກໍຈະມີຈຸດຊົມວິວ ແລະ ຈຸດຖ່າຍຮູບຫຼາຍບ່ອນໃຫ້ລູກຄ້າທີ່ເຂົ້າມາທ່ຽວໄດ້ເລືອກຖ່າຍຮູບເລີຍ. ອາກາດຕອນນີ້ກໍຄືດີແຮງໆ. ຢາກໃຫ້ທຸກຄົນໄດ້ມາທ່ຽວ. ຮ້ານອາຫານຂອງເຮົາກໍຈະມີໂຕະນັ່ງຫຼາຍບ່ອນເລີຍ, ບໍ່ວ່າຈະເປັນຊັ້ນສອງ ແລະ ຊັ້ນໜຶ່ງ. ຍິນດີຕ້ອນຮັບລູກຄ້າ ແລະ ຮັບລູກຄ້າໄດ້ຈຳນວນເຖິງ 200 ທ່ານເລີຍ. ຢາກໃຫ້ທຸກຄົນໄດ້ມາຫຼາຍໆເລີຍ, ອາກາດດີສຸດໆ. What is your name? My name is Tammy. Where are you from? I'm from US. How long have you been in Laos? 4 days. Yes. What do you like about Laos? It's so beautiful, all of the scenery and the mountains, and it's very special. Everyone is so nice and smiling. So, Thank you. Of course, yes. ມາທຸກຄົນ, ເຮົາຈະພາທຸກຄົນມາສຳພາດໄກສະລິງຢູ່ຕາດຟານນຳກັນ ວ່າຈະເປັນຈັ່ງໃດ, ມາເບິ່ງນຳກັນເລີຍ. Welcome to the zip line at Tad Fan. Okay, this one is a map of our activity. Zip lining at Tad Fan Waterfall. Okay, here we have three activity of the trip. The first activity we do zip line. The second we have some bridge. And the third we have a little bit trekking. Okay? Okay, the starting point from here, from the base point, and we cross the deep valley until we arrive at another side. And then we do the second line, cross the top of the waterfall, and then we do the bridge. We go walk, and then we do another line, cross top of the second waterfall, because here we have three waterfalls like this. Okay, and then we do trekking a little bit, and then we come back here by zip line. Okay, thank you. interesting, you can contact us here, Tad Fan Discovery or Tad Fan Resort. ຣີວິວນຳກັນຕໍ່ເລີຍທຸກຄົນ. ຈຸດໄຮໄລຂອງຮ້ານຂອງເຮົາຍັງບໍ່ໝົດ ແລະ ເຮົາກໍຈະພາທຸກຄົນໄປສຳພາດກັບບາຣິສຕ້າຂອງຕາດຟານກັນເລີຍ ວ່າຈະເປັນແນວໃດ ມາເບິ່ງນຳກັນ. ສະບາຍດີ. ເບິ່ງກາເຟເພິ່ນເຈົ້າ ກາເຟຢູ່ຕາດຟານເຮົາມີຫຼາຍແບບເດີ ມີເອສເປຣສໂຊ ອາເມຣິກາໂນ່ ຄາຟູລາເຕ້ ພິເສດກວ່ານັ້ນຄືກາເຟໝາກພ້າວ ກໍເປັນກາເຟປະສົມໝາກພ້າວ ມີແບບອາເມຣິກາໂນ່ ແບບຄອບຟີ່ ແລ້ວກໍແບບລາເຕ້ໝາກພ້າວ ຊິມີຮ້ອນ ແລະ ມີເຢັນ ແລ້ວລາຄາມີຊາຄິດຊານົມ. ດຽວໄປເບິ່ງກາເຟທາງນັ້ນເດີ. ຕົວນີ້ຊິເປັນກາເຟຕາດຟານ ເປັນຂອງຕ້ອນຂອງຝາກຈາກຕາດຟານ. ຕົວນີ້ຊິເປັນອາຣາບິກາ 100% ມີແບບເມັດ ແລ້ວກະແບບບົດ ຊິມີຂົ້ວຂຶ້ນ ແລະ ຂົ້ວກາງ ມີສອງແບບ ນ້ຳໜັກ 500 ກຣາມ. ສ່ວນຕົວນີ້ອາຣາບິກາປະສົມໂກໂກວາຊິຕ້າ ນ້ຳໜັກ 500 ກຣາມຄືກັນ ແຕ່ວ່າລົດຊາດຊິອອກສົ້ມໆໜ້ອຍໜຶ່ງ. ຕົວນີ້ລາຄາ 120,000 ກີບ. ສ່ວນຕົວນີ້ຊິເປັນແບບດິບ ກາເຟດິບ ແບບເປັນຊອງຂ້າງໃນ ມີ 10 ຊອງຂ້າງໃນ ນ້ຳໜັກ 500 ກຣາມ ແບບເປັນແບບຖົງ ເປັນກາເຟດຳ ມີແຕ່ວ່າສີກຊອງ ແລ້ວກະເທນ້ຳຮ້ອນໃສ່ຈອກ ສາມາດກິນໄດ້. ຕົວນີ້ເປັນກາເຟປາກຊ່ອງເຮົາເອງ. ສ່ວນຕົວນີ້ຊິເປັນແບບຊາ ເປັນຊາແຖວກ່ຽວ ປະສົມກັບໃບກຸຫຼາບ ແລ້ວກະປະສົມກັບໃບໝ່ອນ ລົດຊາດຫອມ ລາຄາ 150,000 ກີບ. ຕາດຟານຣີສອດ is the most beautiful ຕາດ in Laos and also has a very tall waterfall. ຕອນນີ້ເຮົາກໍຊິພາທຸກຄົນໄປທ່ຽວບ້ານພັກຣີສອດຂອງເຮົາເນາະ ໄປກັນເລີຍ. The Tad Fan Resort has 22 room. Package includes half double room, single room, family room, and superior room. Starting price $24 room and or 400,000 ກີບ. ຕາດຟານຣີສອດ is very attractive for foreign tourists and our resort has many activities to play. Zip line. Zip line has 120 meter. ແລ້ວເຮົາກໍຈະພາມາເບິ່ງເຮືອນບູຮານ ຫຼືວ່າເຮືອນຍ່າຊາຍ ແລ້ວກໍເປັນເຮືອນທີ່ເກົ່າແກ່. ຕົວນີ້ກໍຈະເປັນເຮືອນຊົນເຜົ່າ ນີ້ກໍຈະເປັນເຮືອນຂອງຍ່າຊາຍ ເຮົາຈະພາທຸກຄົນມາເບິ່ງນຳກັນເລີຍ. ນີ້ເລີຍກໍຈະເປັນເຮືອນຍ່າຊາຍ. ເຮົາກໍຈະມາຣີວິວເຮືອນຍ່າຊາຍ ເປັນເຮືອນທີ່ເກົ່າແກ່ເນາະ. It's the site of the Tad Fan Resort. The most people like to take photo here. Tad Fan Resort is located in 38 village, Pak Song District and Champasak Province. It is about 10 kilometers away from Pak Song City. Tad Fan Resort was built in 2000 and officially opened in 2000. After opening, it received a very good response from foreign tourists. Tad Fan Resort is also a tourist destination with many facilities such as restaurant, coffee Tad Fan, and zip line and market and resort. Additionally, resort is also involved in giving job for the salary people to come to work for zip line guide. They can generate income for people to support their family. ຂໍອວດແຟນນິດໜຶ່ງ ແລະນີ້ກໍຈະເປັນທຸລະກິດທີ່ເຮົາເຮັດກັບແຟນຂຶ້ນມາ ເປັນຮ້ານປັອບຄອນ ແລະຮ້ານເຂົ້າໂພດອົບເນີຍໜ້ອຍໆ ແລະແຟນກໍຄືໜ້າຮັກແຮງມາຂາຍໃຫ້ພ້ອມ ຂໍອວດນິດໜຶ່ງ ແລະຢາກໃຫ້ທຸກຄົນມາຊິມແຮງ. ຕອນນີ້ເຮົາກໍຢູ່ຕະຫຼາດຂອງຕາດຟານແລ້ວເນາະ ແລ້ວເຮົາຈະພາໄປເບິ່ງສິນຄ້າໃນຕະຫຼາດຂອງຕາດຟານກັນເນາະ ໄປກັນເລີຍ. ພາທຸກຄົນມາເລາະຕະຫຼາດຂອງຕາດຟານຕໍ່ເລີຍ ເພາະວ່າຕະຫຼາດຂອງເຮົາກໍຄືມີເຄື່ອງໃຫ້ເລືອກຫຼາຍຢ່າງແຮງ ແລະຖ້າທຸກຄົນມາທ່ຽວຕາດຟານກໍຄືຄົບຈົບໃນບ່ອນດຽວເລີຍ ບໍ່ວ່າຈະເປັນຕາດຟານກໍຄືມີທັງຕະຫຼາດ ມີທັງຣີສອດ ແລະມີທັງຮ້ານອາຫານ ຮ້ານກາເຟ ຄົບຈົບເລີຍ. ທຸກຄົນມາບ່ອນດຽວກໍຄືບໍ່ຕ້ອງໄປໃສອີກແລ້ວ ແບບຄົບຈົບເລີຍ ແລະຕະຫຼາດກໍມີເຄື່ອງຫຼາຍຢ່າງ ບໍ່ວ່າຈະເປັນເຄື່ອງໃຊ້ ເຄື່ອງກິນ ເຄື່ອງນຸ່ງ ອີ່ຫຍັງຕ່າງໆ ມີໝົດເລີຍ. ຢາກໃຫ້ທຸກຄົນໄດ້ມາທ່ຽວ ເພາະວ່າເປັນປະເທດລາວຂອງເຮົາເອງ ແລະເປັນແຂວງພາກໃຕ້ຂອງເຮົາ ແຂວງຈຳປາສັກ. ຢາກໃຫ້ທຸກຄົນໄດ້ມາຫຼາຍໆເດີ້. ຫຼັງຈາກທີ່ພາທຸກຄົນເລາະຕະຫຼາດແລ້ວ ມາເຂົ້າຊ່ວງສາວໆຂາຍຂອງກັນເລີຍ. ຣີວິວ ຣີວິວ ຈະໄປຕົງໃຫຍ່ ຕົງໃຫຍ່ແມ່ນຕົງ 52 ພັນ. ເປັນຈອກນ້ອຍແມ່ນຈອກ 26 ພັນ ແລ້ວກໍຈະມີເຂົ້າໂພດອົບເນີຍນຳ ເຂົ້າໂພດອົບເນີຍ ຖ້ວຍ 26 ພັນ ຖ້ວຍ 26 ພັນ ເຫຼືອສ່ຳນີ້ ໃຫ້ທຸກຄົນເບິ່ງປ້າຍລາຄານຳກັນ ກໍພໍຢູ່ ໃນບາງປ້າຍ. ແລະຄລິບເຮົາກໍຍັງບໍ່ໝົດພຽງເທົ່ານີ້ ມາຣີວິວຮ້ານຕົວເອງອີກຮອບຄ່ຳ. ຕອນຄ່ຳກໍຄືຂາຍດີແຮງ ຖ້າທຸກຄົນໄດ້ມາທ່ຽວສຸກເສົາອາທິດກໍຄືມາຫຼາຍໆເລີຍ ເພາະວ່າຊ່ວງນີ້ແຂກເຂົ້າມາທ່ຽວຫຼາຍ ອາກາດໜາວ ຢາກໃຫ້ທຸກຄົນກິນອາຫານທີ່ວ່າຮ້ອນໆ ອຸ່ນປາກ ແລະກະອຸ່ນໃຈນຳ. ມາຊິມຫຼາຍໆເດີ ແມ່ຄ້າກໍຄືເຮັດແບບສະໜັ່ນເລີຍ ລູກຄ້າຫຼາຍແຮງຍາມມື້ແລງ ຢາກໃຫ້ທຸກຄົນໄດ້ມາຊິມມາຕິຊົມກັນໄດ້. ຝາກເຖິງທຸກໆຄົນທີ່ເຂົ້າມາເບິ່ງຄລິບນີ້ ຖ້າຜູ້ໃດເບິ່ງຄລິບນີ້ ຫຼືວ່າຈະມາທ່ຽວຕາດຟານ ກໍຄືມາກິນຟຣີໄດ້ເລີຍ ຫຍອກໆ. ຖ້າຜູ້ໃດມາທ່ຽວຕາດຟານ ແລ້ວເບິ່ງຄລິບນີ້ ແລ້ວເອົາຄລິບນີ້ໃຫ້ເບິ່ງ ເຮົາຈະໃຫ້ໜຶ່ງຟຣີໜຶ່ງໄປເລີຍ. ເພາະວ່ານີ້ກໍຈະເປັນຮ້ານຂອງເຮົາເອງ ແລະເຮົາກໍຄືຕັ້ງໃຈເຮັດສຸດໆ ເຮັດສະອາດ ແລະແຂກກໍຄືຢືນລໍຖ້າເລີຍ. I hope you guys enjoy this video. Don't forget give me a like and share and comment. See you guys.